ຫັນ ຫ້າວຫັນ ຈຸກູຈຸຄົນ ທັກທາຍສະບາຍດີ FC ຢູ່ໃກ້ ແລະ ຢູ່ໄກ ຢູ່ໃສກໍຕາມແຕ່ເນາະ. ມື້ນີ້ຂ້າພະເຈົ້າຊິມາບອກສູດເນາະ, ຫຼາຍຄົນມັກແຊັດມາຖາມຂ້າພະເຈົ້າ, ຂ້າພະເຈົ້າເຄີຍລົງຢູ່ຕິກຕັອກເນາະ. ອັນສູດສະຫຼາຍໄຂມັນເນາະ, ບໍ່ຕ້ອງໄປເພິ່ງໄຟບອກໄຟເບີຂອງຜູ້ໃດດອກເນາະ. ສະໝຸນໄພໃກ້ໂຕຂອງທ່ານເນາະ. ໜຶ່ງ ມີຫຍັງ? ໃບເຕີຍນີ້ເດີ, ໃບເຕີຍຫອມນີ້ນະ, ບໍ່ຫອມກໍໄດ້ ສາມໃບນີ້ເນາະ, ສາມໃບ ສູດສະຫຼາຍໄຂມັນເນາະ. ສອງ ໝາກນາວ ຫຼືວ່າໝາກຂີ້ຫູດກໍໄດ້ເນາະ, ສອງໜ່ວຍເນາະ, ນີ້ ສອງໜ່ວຍເນາະ, ເອົາມາຜ່າເຄິ່ງແບບນີ້ເນາະ, ເອົາມາຜ່າເຄິ່ງແບບນີ້ເນາະ. ສາມ ກໍຄືໃບຜັກກະເພົາເນາະ, ໃບຜັກກະເພົານີ້ ເອົາສີຂຽວກໍໄດ້ເນາະ ຫຼືວ່າສີແດງກໍໄດ້, ສີໃດກໍໄດ້ທີ່ເປັນຜັກກະເພົາເນາະ, ເອົາມາປະມານນີ້ເນາະ. ຖ້ານັບກໍ ໜຶ່ງ ສອງ ສາມ ສີ່ ຫ້າງ່າເນາະ, ປະມານຫ້າງ່າ ປະມານນີ້ເນາະ. ນີ້ ສີ່ ກໍຄືນ້ຳເນາະ, ນ້ຳນີ້ເຮົາໃສ່ 2 ລິດເດີພີ່ນ້ອງເດີ, ນ້ຳສະອາດ ຕົ້ມໃຫ້ຟົດເດືອດປະມານ 5 ນາທີ ບໍ່ໃຫ້ກາຍເນາະ, ຟົດເດືອດ 5 ນາທີເນາະ. ແລ້ວກໍວິທີກິນເນາະ, ໃຫ້ກິນ ເຮົາຕື່ນນອນຂຶ້ນມາ ໃຫ້ກິນກ່ອນອາຫານໜຶ່ງຈອກເນາະ, ຈອກກໍຈອກປະມານນີ້ກໍໄດ້ເນາະ, ໜຶ່ງຈອກເນາະ. ຫຼັງຈາກນັ້ນ ຕອນສວຍມາເຮົາກໍກິນກ່ອນອາຫານເນາະ, ຕອນແລງລະກິນຫຼັງອາຫານເນາະ, ເຮົາກິນເຂົ້າແລ້ວ ເຮົາຊິນອນແລ້ວ ເຮົາກິນອີກຈອກໜຶ່ງເນາະ. ເຮັດລຽນຕິດລຽນຕິດກັນເດີພີ່ນ້ອງເດີ. ມັນໝົດກໍຕົ້ມອີກເນາະ, ຄັນບໍ່ໝົດເຮົາກໍໃສ່ຕູ້ເຢັນໄວ້ກໍໄດ້ເດີ, ນ້ຳທີ່ເຮົາຕົ້ມນີ້ເນາະ. ລອງໄປເຮັດເບິ່ງເດີພີ່ນ້ອງເດີ, ສູດສະຫຼາຍໄຂມັນ, ບໍ່ຕ້ອງໄປເພິ່ງໄຟເບີຜູ້ນັ້ນໄຟເບີຜູ້ນີ້. ໂອ້ຍ ສູດໃກ້ໂຕຂອງເຮົານີ້ງ່າຍໆ ພີ່ນ້ອງ, ເຮັດກິນເອງນີ້. ເອົາ ວິທີຕົ້ມເດີພີ່ນ້ອງເດີ, ບັດນີ້ເດີ. ເຮົາຕັ້ງໝໍ້ຂຶ້ນ ຈັດໄຟໃສ່ໃຫ້ມັນຮ້ອນຟົດ ເວາະ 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 ແລ້ວເຮົາຈັ່ງເອົານີ້ລົງເດີ, ຈັ່ງເອົາເຄື່ອງນີ້ທຸກຢ່າງລົງ. ຫຼັງຈາກລົງໝໍ້ແລ້ວ 5 ນາທີແລ້ວປົງເນາະ, ຫ້າມເກີນເນາະ, ຫ້າມເກີນ 5 ນາທີ, ແຕ່ວ່າ 5 ຈຸດໄປໜ້ອຍໜຶ່ງໄດ້ເນາະ, ແຕ່ວ່າຫ້າມເກີນ 5 ນາທີເດີ. ເອົາ ລອງໄປເຮັດໄປໃຊ້ເບິ່ງ, ວິທີກິນກໍງ່າຍໆ ຄືຂ້າພະເຈົ້າແນະນຳເນາະ. ຕື່ນເຊົ້າມາງັບຈອກໜຶ່ງເນາະ, ຕອນສວຍມາກໍກ່ອນອາຫານກໍກິນອີກຈອກໜຶ່ງເນາະ. ຫຼັງຈາກຕອນສວຍໄປ ເຮົາກໍຈິບໆໄປເນາະ, ຈິບໆໄປນຳ. ຢາກນ້ຳຕອນໃດເຮົາກໍກິນນ້ຳທີ່ເຮົາຕົ້ມນີ້ເນາະ. ກ່ອນຊິນອນກິນອີກເນາະ. ຕື່ນຮຸ່ງເຊົ້າມາຈະຖ່າຍ ຂັບຖ່າຍສະດວກ. ແຕ່ວ່າສາມມື້ທຳອິດນີ້ນະເດີ, ສາມມື້ທຳອິດນີ້ ທ່ານບໍ່ຕ້ອງຕົກໃຈ ເພາະວ່າມັນຈະທ່ຽວເນາະ, ທ່ຽວຖ່າຍເດີ ສາມມື້ແລກ. ຫຼັງຈາກສາມມື້ແລກໄປກໍປົກກະຕິເນາະ. ລອງໄປເຮັດເບິ່ງສູດນີ້ນະ, ສະໝຸນໄພໃກ້ໂຕທ່ານເນາະ.